ທຸກຄົນ ມື້ນີ້ກໍຊິມາພາ FC ຊົມຟາມໝູຕາມເຄີຍເນາະ. ນີ້ ຫຼັງຈາກລ້າງອາບນ້ຳໃຫ້ເພິ່ນຮຽບຮ້ອຍແລ້ວກໍຊິສີສັນສວຍງາມແບບນີ້ແຫຼະ. ນີ້ ໂອ້ໂຫ ກິນ ມີໂຕອ້ວນເນາະ ມີແຕ່ໂຕອ້ວນ. ອັນນີ້ຄືຄອກທີໜຶ່ງເນາະ ທີ່ວ່າເຮົາຂຸນຢູ່ເນາະ. ນີ້ ຖັດໄປນະກໍຊິແມ່ນ ນີ້ ຄາດກະວ່າເດືອນ 11 12 ເນາະ. ໂອ້ ຮະ ທຸກຄົນວ່າມັນໄດ້ຈັກໂລແລ້ວເນາະ ປັດຈຸບັນ ເຫັນບໍ່? ໄດ້ຈັກກິໂລໂຕໜຶ່ງເນາະ. ໂອ້ຍ ເພິ່ນອາບນ້ຳແລ້ວ ເພິ່ນກໍ ນີ້ ນອນແຫຼະ ອາບນ້ຳແລ້ວກໍໄດ້. ໂອ້ ໝໍນີ້ບໍ່ລຸກບໍ່ໄປໃສເລີຍນີ້ ກົ້ນດຳນີ້ ນອນກິນເລີຍ ກິນສະໜຸກສຸກສະບາຍນີ້. ອັນນີ້ເພິ່ນວ່າ ໂອ້ ໝໍນີ້ ໂອ້ ນີ້ແຫຼະ ໂຕນີ້ຂອງຊອງສີທູນເນາະ ສອງຄອກແລ້ວຂອງເພິ່ນ. ເພິ່ນຊິໄດ້ຂາຍແລ້ວແຫຼະ ເດືອນ 11 12 ນີ້ເພິ່ນວ່າ ເພາະວ່າໄດ້ 2 ເດືອນປາຍແລ້ວເນາະ ແຕ່ບໍ່ຮູ້ວ່າມັນຊິໄດ້ຈັກໂລເນາະ ຊິໄດ້ຕາມກຳນົດບໍ່ເນາະ 100 ໂລ. ໂອ້ ໝໍນະ ສົງໄສກັດກັນໄດ໋ຫັ້ນ ເຈັບຂານະ ເບິ່ງ. ໄດ້ 2 ເດືອນປາຍເນາະທຸກຄົນ ໂຕນີ້ ສອງຄອກນີ້ເນາະ ຄອກນີ້ກັບຄອກນະ ເຫັນບໍ່? 2 ເດືອນປາຍໂຕນີ້ ໝູເພິ່ນ 29 ໂຕພຸ້ນໄດ໋ນີ້. ເພິ່ນຊິເອົາ 300-400 ລ້ານເລີຍເພິ່ນວ່າ. ນີ້ ສຳລັບ ນີ້ ໂຕນີ້ເອົາລົງລ່າສຸດນີ້ເນາະ ກໍຄືວັນທີ 19 ເນາະ ມາປັດຈຸບັນນີ້ກະຮອດວັນທີ 15 ເນາະ 19 ນີ້ກໍຊິໄດ້ເດືອນໜຶ່ງແລ້ວນີ້ ເຫັນບໍ່? ນີ້ ແຕ່ວ່າຍັງບໍ່ໄດ້ອາບນ້ຳໃຫ້ເດີທຸກຄົນ ໂຕນີ້ຍັງຫຼິ້ນ ລ້ຽງຫຼິ້ນຂີ້ເຈົ້າຂອງຢູ່ໂຕນີ້ເນາະ ຍັງແມບໄປໂລດເນາະ. ນີ້ ໂຕນີ້ຄອກນີ້ 21 ໂຕເນາະ ເຫັນບໍ່? 21 ໂຕ ໂຕນີ້ໄດ້ 1 ເດືອນ ກໍຄືຊິໄດ້ອາບນ້ຳໃຫ້ເພິ່ນເນາະ ຄືກອບກຳນົດເວລາເອົາເຂົ້ານີ້ ເຫັນບໍ່? ນີ້ ວັນທີ 19 ເດືອນ 8 2025 ນີ້ ອຸດໆໆ ກຳລັງກິນສະໜຸກສຸກສະບາຍພວກນີ້. ຮອດເວລາອາບນ້ຳເພິ່ນກໍກ້ຽງໄຫຼແລ້ວແຫຼະນີ້ທຸກຄົນເດ້. ຊ່ວງນີ້ໃຫ້ເພິ່ນເກືອກໄປກ່ອນຊ່ວງນີ້ເນາະ. ແຕ່ວ່າມີແຜນເພິ່ນກະຊິຂະຫຍາຍອອກອີກເນາະ ນີ້ ເພິ່ນຊິຂະຫຍາຍໄປທາງນີ້ແຫຼະ ນີ້ ສອງ ໂອ້ ມັນກິນນ້ຳແລ້ວເດ້ທຸກຄົນ ໂອ້ ດູດຈອດໆ ຈອດໆ. ເອົາ ສ່ຳນີ້ກ່ອນ FC.